ຫຼາຍເລີຍທຸກຄົນ. ໂອ້ ມີແຕ່ປາໃຫຍ່ໆເລີຍ. ປາທີ່ສາວສຸກຫາປາ ກະມາຫາສາວສຸກເດີທຸກຄົນ. ດຽວສາວສຸກກະຊິພາ FC ທຸກຄົນໄປຊ່ອນ. ປາມັນໃຫຍ່ເດ້ ມັນຫຼາຍອີ່ຫຼີປາຢູ່ນີ້. ສະບາຍດີ. ຜູ້ສາວຊື່ຫຍັງເນາະ ຄືໜ້າຮັກປານນີ້? ປ້າ ຊື່ເພງ. ປາດ ຊື່ເພງ ເພງເລີຍບໍ່? ເອົາ ທຸກຄົນ ມື້ນີ້ສາວສຸກກະມາຖາມນ້ອງກ່ອນເດີ. ສາວເພງ ເຈົ້າມີແຟນລະຍັງ? ຍັງ. ຍັງໂສດບໍ່? ໂສດຈັກເປີເຊັນ? 100 ເລີຍ. 100 ເປີເຊັນ. ຖ້າມີຄົນຊິມາມັກນ້ອງ ນ້ອງຊິມັກບໍ່? ມັກ. ມັກອາຍຸປະມານຈັກປີ? 30. 30 ຂຶ້ນໄປ. ປ້າ ທຸກຄົນ ໃຜອາຍຸ 30 ກະມາເປັນແຟນກັບສາວເພງເດີ. ສາວເພງບອກວ່າອາຍຸ 30 ຂຶ້ນໄປເດີ ເອົາເດີ. ອາຍຸ 18 10 ປາຍເນາະ 30 ມັນ ສະບາຍດີທຸກຄົນ, ມື້ນີ້ສາວສຸກກະຊິພາ FC ທຸກຄົນໄປເລາະແຕ່ແຄມເຊ ໝູ່ບ້ານສາວສຸກເອງທຸກຄົນ. ຕອນນີ້ສາວສຸກກະຢູ່ເຮືອນ, ເຮືອນສາວສຸກກະປະມານສ່ຳນີ້ທຸກຄົນ. ເຮືອນກະນ້ອຍ, ນີ້ກະຫ້ອງນອນສາວສຸກແຫຼະທຸກຄົນ, ປະມານສ່ຳນີ້ແຫຼະ, ບໍ່ມີຫຍັງຫຼາຍທຸກຄົນ. ຜ້າຫົ່ມກະມີຜ້າຫົ່ມດຽວທຸກຄົນ, ບໍ່ມີຜ້າຫົ່ມຊິນອນ, ບໍ່ມີຜ້າຫົ່ມຊິນອນແລ້ວທຸກຄົນ. ຜ້າຫົ່ມກະ ແກ່ບັນຍາກາດຕອນເຊົ້າທຸກຄົນ, ຍາມເຊົ້ານີ້ກະມ່ວນຫຼາຍທຸກຄົນ, ທຳມະຊາດຢູ່ນີ້. ບາງຄົນກະມີເຮືອນໃຫຍ່, ບາງຄົນກະເຮືອນນ້ອຍທຸກຄົນ, ຄືສາວສຸກຄືກັນ. ນີ້ກະເຮືອນສາວສຸກເອງທຸກຄົນ, ປະມານສ່ຳນີ້ແຫຼະ, ບໍ່ມີຫຍັງຫຼາຍເລີຍທຸກຄົນ. ໂອ້ ຂະຫຍະກຳລັງຊິຕົກແລ້ວທຸກຄົນ. ເບິ່ງ ສາວສຸກກະຊິເຂົ້າເບິ່ງເຮືອນສາວສຸກ. ໂອ້ ທຸກຄົນ ເຮືອນສາວສຸກມັນກະຊິຕົກແລ້ວທຸກຄົນ, ປະມານສ່ຳນີ້ແຫຼະທຸກຄົນເອີຍ, ບໍ່ມີຫຍັງຫຼາຍເລີຍ. ເຫັນບໍ່ທຸກຄົນ? ເບິ່ງທຸກຄົນ, ມື້ນີ້ສາວສຸກກະຊິພາ FC ທຸກຄົນມາເບິ່ງອີ່ແມ່ສາວສຸກເຮັດຫຍັງທຸກຄົນ. ນີ້ທຸກຄົນ, ອີ່ແມ່ສາວສຸກກະຊິເຮັດເສັ້ນໃຫ້ສາວສຸກຕຳເລີຍທຸກຄົນ. ນີ້ ໄດ້ໃຫ້ເລີຍທຸກຄົນ, ເຮົາເຮັດເອງເດ້. ຕອນອີ່ແມ່ສາວສຸກຍັງໜຸ່ມທຸກຄົນ, ອີ່ແມ່ສາວສຸກກະເຮັດເອງເລີຍທຸກຄົນ. ເອົາທຸກຄົນ, ຕອນນີ້ສາວສຸກກະຊິເລາະໝູ່ບ້ານສາວສຸກເອງນະທຸກຄົນ. ຕອນນີ້ສາວສຸກກະຊິໄປແຄມເຊລະນອງເດີທຸກຄົນ, ໝູ່ບ້ານສາວສຸກເອງ. ຈຸດນັ້ນກະເປັນເຮືອນສາວເທັດເດີທຸກຄົນ. ສາວເທັດກະບໍ່ຢູ່ເຮືອນ, ຈັກສາວເທັດໄປໃສທຸກຄົນ. ສາວສຸກກະບໍ່ຮູ້ຄືກັນເດ້. ຕອນນີ້ສາວສຸກກະຊິພາ FC ທຸກຄົນໄປເລາະແຄມເຊລະນອງ ບ້ານສາວສຸກເອງເດີທຸກຄົນ. ທຸກຄົນ ຮອດເຊລະນອງ ໝູ່ບ້ານສາວສຸກເອງເດີທຸກຄົນ. ມ່ວນຫຼາຍທຸກຄົນ, ທຳມະຊາດຢູ່ບ້ານເຮົາ ຍາມຕອນເຊົ້າໆທຸກຄົນ, ບັນຍາກາດມ່ວນຫຼາຍ ອຸດົມສົມບູນເລີຍທຸກຄົນ. ຕອນນີ້ສາວສຸກກະຢູ່ແຄມເຊລະນອງເດີ. ມ່ວນຫຼາຍທຸກຄົນ, ອຸດົມສົມບູນເລີຍຢູ່ນີ້, ຢູ່ບ້ານເຮົາ, ທຳມະຊາດຢູ່ບ້ານເຮົາ ມ່ວນຫຼາຍທຸກຄົນ. ຕອນນີ້ສາວສຸກກະຊິມາເບິ່ງ ຄົນມ່ວນຫຼາຍເລີຍ, ໃຜຢາກມາກະມາໄດ້ເດີທຸກຄົນ. ດຽວກະສາວສຸກກະຊິພາ FC ທຸກຄົນໄປເບິ່ງແຄມເຊລະນອງ ຢູ່ບ້ານສາວສຸກເອງທຸກຄົນ. ມ່ວນຫຼາຍ, ອັນນີ້ກະແກ້ງບ້ານສາວສຸກເອງທຸກຄົນ, ຄືໝູ່ບ້ານຄູນສີທຸກຄົນ. ຈຸດນີ້ກະສາວສຸກກະເຄີຍອາບນ້ຳນະທຸກຄົນ. ຈຸດນີ້ເປັນຜູ້ຊາຍເດີທຸກຄົນອາບນ້ຳ. ຢູ່ເທິງກະຄືຜູ້ຍິງອາບນ້ຳທຸກຄົນ, ເພາະວ່າຜູ້ຍິງກັບຜູ້ຊາຍອາບນ້ຳນຳກັນບໍ່ໄດ້ທຸກຄົນ. ມີແຕ່ຈຸດນີ້ແຫຼະຜູ້ຊາຍອາບນ້ຳທຸກຄົນ, ສ່ວນຜູ້ສາວກໍຕ້ອງອາບຢູ່ເທິງນະທຸກຄົນ. ຢູ່ບ້ານເຮົາກໍມີແຕ່ແບບນີ້ທຸກຄົນ, ມ່ວນຫຼາຍເລີຍຢູ່ນີ້ທຸກຄົນ. ຕອນນີ້ສາວສຸກກະໄປຄົນດຽວທຸກຄົນ. ເບິ່ງທຸກຄົນ, ວ້າຍ ປາຫຼາຍເລີຍທຸກຄົນ, ມີປານ້ອຍຫຼາຍເລີຍທຸກຄົນ. ເບິ່ງທຸກຄົນ, ເຫັນທຸກຄົນ, ປາຫຼາຍ, ມີແຕ່ນ້ອຍໆເລີຍທຸກຄົນ. ຈຸດນີ້ເດ້ ສາວສຸກກະຊ່ອນປາທຸກຄົນ, ເຄີຍຊ່ອນປາ. ໃຜຢາກເຫັນວິທີສາວສຸກຫ ຫາກິນຫາຢູ່ທຸກຄົນ ກະມາຫາສາວສຸກເດີ. ດຽວສາວສຸກກະຊິພາ FC ທຸກຄົນໄປຊ່ອນປາ ຫຼືວ່າໄປຊ່ອນກຸ້ງທຸກຄົນ. ສາວສຸກກະເຮັດໄດ້ທຸກຄົນ. ຕອນນີ້ສາວສຸກກະບໍ່ໄດ້ໄປຊ່ອນປາ ສາວສຸກກະບໍ່ໄດ້ໄປເຂົ້າປ່າ. ມື້ນີ້ສາວສຸກວ່າຢູ່ເຮືອນທຸກຄົນ. ສາວສຸກກະບໍ່ໄດ້ໄປຫາໜໍ່ໄມ້ ໄປເກັບໝາກຖົ່ວແຮ່ທຸກຄົນ. ສາວສຸກກະບໍ່ໄດ້ໄປເລີຍມື້ນີ້. ຕອນນີ້ສາວສຸກກະມາເບິ່ງປາທຸກຄົນ ຫຼາຍໆເລີຍ. ໂອ້ ທຸກຄົນ ປາຫຼາຍເລີຍຢູ່ນີ້. ວ້າ ມີແຕ່ປາໃຫຍ່ໆເລີຍທຸກຄົນ. ຈັກປາອີ່ຫຍັງນີ້. ໂອ້ ສາວສຸກກະເຫັນ. ອຸ້ຍ ມັນລອຍແລ້ວທຸກຄົນ. ໂອ້ ຖ້າໄປຊ່ອນປາກາງຄືນນີ້ມັນຊິໄດ້. ວ້າວ ປາຫຼາຍເລີຍທຸກຄົນ. ໂອ້ ມີແຕ່ປາໃຫຍ່ໆເລີຍ. ປາ ທຸກຄົນເອີຍ. ຢາກກິນເດ້. ໃຜຢາກເຫັນວິທີສາວສຸກຫາປາ ກະມາຫາສາວສຸກເດີທຸກຄົນ. ດຽວສາວສຸກກະຊິພາ FC ທຸກຄົນໄປຊ່ອນປານຳກັນເດີຈ້າ. ອັນນີ້ເບິ່ງທຸກຄົນ ປາຫຼາຍເລີຍ. ວ້າຍ ຖ້າເຮົາເອົາມອງມາໃສ່ນີ້ມັນຊິໄດ້ທຸກຄົນ ປາເດ້. ແຕ່ສາວສຸກກະບໍ່ໄດ້ໃສ່ມອງ ມື້ນີ້ສາວສຸກກະບໍ່ມີມອງນະທຸກຄົນ. ທຸກຄົນມ່ວນຫຼາຍເລີຍຢູ່ນີ້. ໃຜຢາກມາກະມາໄດ້ເດີ. ດຽວສາວສຸກກະຊິພາ FC ທຸກຄົນໄປຊ່ອນປາ ໄປຊ່ອນກຸ້ງນຳກັນເດີຈ້າ. ມື້ນີ້ສາວສຸກກະບໍ່ໄດ້ໃສ່ມອງເດີຈ້າ. ສາວສຸກກະບໍ່ມີມອງ. ມາຫາສາວສຸກກະໄດ້ເດີຈ້າ. ມ່ວນຫຼາຍເລີຍທຸກຄົນ. ອຸດົມສົມບູນເລີຍຢູ່ບ້ານເຮົາ. ມ່ວນຫຼາຍເດ້. ເວລາເຮົາມາຖ່າຍຮູບຢູ່ນີ້ກະມ່ວນຫຼາຍທຸກຄົນ. ເຮົາກະຍາມເດືອນ 4 ເດືອນ 5 ມ່ວນເລີຍທຸກຄົນຢູ່ນີ້. ກິນ ເວລາເຮົາເລາະແຄມເຊລະນອງ. ເບິ່ງທຸກຄົນ ປາຫຼາຍເລີຍ ມີແຕ່ປານ້ອຍໆນະທຸກຄົນ. ວ້າຍ ຖ້າເຮົາໄປຊ່ອນເຮົາກະຊິໄດ້ທຸກຄົນ. ນີ້ ໂອ້ ເຫັນທຸກຄົນ ຖ້າມັນໃຫຍ່ນີ້ມັນຫຼາຍອີ່ຫຼີ ປາຢູ່ນີ້ ຫຼາຍທຸກຄົນ ເບິ່ງ. ວ້າວ ທຸກຄົນ ປາຫຼາຍເລີຍ. ໂອ້ ມີແຕ່ປານ້ອຍໆທຸກຄົນ. ມັນລູກປາຈັກປາອີ່ຫຍັງອັນນີ້ທຸກຄົນ. ສາວສຸກກະບໍ່ຮູ້ຄືກັນແຫຼະ ແຕ່ສາວສຸກກະເຫັນປາຫຼາຍຢູ່ນ້ຳນີ້ ສາວສຸກກະເລີຍວ່າມາເບິ່ງນຳທຸກຄົນ ມາພາ FC ເບິ່ງນຳກັນເດີ. ໂອ້ ຈັກປາອີ່ຫຍັງທຸກຄົນ ຄືຫຼາຍປານນີ້. ຄົນຢູ່ບ້ານເຮົາ ບາງຄົນກະລ້ຽງແບ້ ບາງຄົນກະລ້ຽງງົວທຸກຄົນ ລ້ຽງຄວາຍ ແຕ່ສາວສຸກກະບໍ່ໄດ້ລ້ຽງອີ່ຫຍັງເລີຍທຸກຄົນ. ເຮົາກະປ່ອຍແບບນີ້ເລີຍທຸກຄົນ. ຢູ່ບ້ານເຮົາກະຕ້ອງປ່ອຍແບບນີ້ເລີຍ. ເວລາເຮົາລ້ຽງແບ້ ປ່ອຍມັນໄປເລີຍ. ຕອນແລງກະຄືເຮົາໄປຫາທຸກຄົນ ແຕ່ຕອນເຊົ້ານີ້ເຮົາກະປ່ອຍໄປເລີຍທຸກຄົນ ໃຫ້ມັນໄປກິນຢູ່ໃສກະໄດ້ເລີຍ. ແບບນັ້ນແຫຼະທຸກຄົນ ຢູ່ບ້ານເຮົາ ມີຫຼາຍຄົນນະທຸກຄົນ. FC ທາງໄທບອກວ່າ ປ້າ ສາວສຸກ ເຈົ້າລ້ຽງງົວຄືມາປ່ອຍແບບຢູ່ປ່າເລີຍບໍ? ບໍ່ມີ ລ້ຽງຄວາຍ ລ້ຽງງົວ ລ້ຽງໄກ່ ລ້ຽງໝູທຸກຄົນ ຄືປ່ອຍແບບນັ້ນ ບໍ່ມີຄົນຊິມາລັກບໍ? ໃຜຊິມາລັກເນາະ? ເພາະວ່າສາວສຸກກະຢູ່ພູນະທຸກຄົນ. ເວລາຕອນເຊົ້າເຮົາກະມາຢາມທຸກຄົນ ຕອນແລງເຮົາກະຊິກັບໄດ໋. ແຕ່ຕອນນີ້ສາວສຸກກະບໍ່ໄດ້ຂຶ້ນພູແລ້ວທຸກຄົນ ບໍ່ໄດ້ພາ FC ທຸກຄົນ. ສຸກກະເມື່ອຍຄືກັນ ຖ້າມີເວລາສາວສຸກກະຊິພາ FC ທຸກຄົນມາເບິ່ງງົວສາວສຸກເອງເດີທຸກຄົນ. ມ່ວນຫຼາຍເດ້ທຸກຄົນ ໃຜຢາກມາກະມາໄດ້ເດ້ທຸກຄົນ. ມື້ນີ້ກະສາວສຸກຢູ່ຜູ້ດຽວທຸກຄົນ ໄປຖ່າຍຄລິບຄົນດຽວເລີຍທຸກຄົນ ເພາະວ່າບ່າວເພັດກະບໍ່ໄດ້ໄປທຸກຄົນ ເພາະວ່າບ່າວເພັດກະບໍ່ມີເວລາທຸກຄົນ. ຖ້າມີເວລາ ບ່າວເພັດກະຊິໄປຖ່າຍຄລິບກັບສາວສຸກເອງທຸກຄົນ. ເອົາທຸກຄົນ ມື້ນີ້ສາວສຸກກະຊິພາ FC ທຸກຄົນມາເບິ່ງຜູ້ສາວບ້ານສາວສຸກເອງເດີທຸກຄົນ ວ່າງາມຫຼືບໍ່ງາມທຸກຄົນ ແຕ່ສາວສຸກວ່າງາມເດ້ທຸກຄົນ. ເບິ່ງນຳກັນເລີຍ ນີ້ທຸກຄົນ ຜູ້ສາວຫຼິ້ນໂທລະສັບ. ສະບາຍດີຜູ້ສາວ. ສະບາຍດີ. ຜູ້ສາວຊື່ຫຍັງເນາະ ຄືໜ້າຮັກປານນີ້? ປ້າ ຊື່ເພງ. ປາດ ຊື່ເພງ ເພງເລີຍບໍ່? ໂອ້ ທຸກຄົນ ນ້ອງກະອາຍໆໜ້ອຍໆ ທຸກຄົນ ເພາະນ້ອງບໍ່ເຄີຍເຂົ້າກ້ອງໃຜເລີຍທຸກຄົນ. ແຕ່ນ້ອງກໍໜ້າຮັກເດ້ທຸກຄົນ ນ້ອງກໍຫຼິ້ນໂທລະສັບ ເວລາຫຼິ້ນໂທລະສັບກໍຢູ່ນີ້ແຫຼະທຸກຄົນ ເວລາເຮົາລົມຜູ້ບ່າວ ບໍ່ແມ່ນວ່າບໍ່ຢາກຕອບແຊັດເດີ ແຕ່ກໍບໍ່ມີສັນຍານເນາະ ຢູ່ບ້ານເຮົາເນາະ. ເອົາ ທຸກຄົນ ມື້ນີ້ສາວສຸກກໍມາຖາມນ້ອງກ່ອນເດີ. ສາວເພງ ເຈົ້າມີແຟນລະຍັງ? ຍັງ. ຍັງໂສດບໍ່? ໂສດຈັກເປີເຊັນ? 100 ເລີຍ. 100%. ຖ້າມີຄົນຊິມາມັກນ້ອງ ນ້ອງຊິມັກບໍ່? ມັກ. ມັກອາຍຸປະມານຈັກປີ? 30. 30 ຂຶ້ນໄປ. ປ້າ ທຸກຄົນ ໃຜອາຍຸ 30 ກະມາເປັນແຟນກັບສາວເພງເດີ. ສາວເພງບອກວ່າອາຍຸ 30 ຂຶ້ນໄປເດີ ເອົາເດີ. ອາຍຸ 18 10 ປີບໍ່ເອົາເດີທຸກຄົນ ເພາະວ່າມັນຫຼາຍໃຈເນາະ 30 ມັນບໍ່ຫຼາຍໃຈທຸກຄົນ ເພາະວ່າຮັກຈິງເນາະ. ນີ້ທຸກຄົນ ເວລາສາວເພງມາຫຼິ້ນໂທລະສັບກະຢູ່ນີ້ແຫຼະທຸກຄົນ ມັນຮົບຫຼາຍທຸກຄົນ. ປາດ ເບິ່ງນະ ຄືຫຼິ້ນຜູ້ດຽວເນາະ. ຢູ່ໃສສາວອານຽງນະ ຄືບໍ່ຫຼິ້ນນຳ? ສາວອານຽງໄປໃສ ສາວເພງ ເຈົ້າຮູ້ບໍ່? ສາວເພງ ເປັນຫຍັງນ້ອງຄືຫຼິ້ນໂທລະສັບຜູ້ດຽວ ບໍ່ມີໝູ່ບໍ່? ໂອ້ ທຸກຄົນ ຕອນນີ້ກໍພໍ້ສາວອານຽງເດີ. ຕອນນີ້ສາວອານຽງແຕ່ງຕົວ ປາດ ສາວອານຽງ ເຈົ້າຊິໄປໃສ ແຕ່ງຕົວງາມ? ໄປຫຼິ້ນໂທລະສັບຢູ່ໃສນ້ອງ? ຢູ່ນີ້ແຫຼະ. ເອົາໄປ. ນີ້ທຸກຄົນ ສາວອານຽງກໍມາແລ້ວເດີ. ສາວສຸກກໍຖ້າສາວອານຽງດົນໆແລ້ວທຸກຄົນ ຈັກຄິດວ່າສາວອານຽງຊິບໍ່ໄປຫຼິ້ນໂທລະສັບຢູ່ນີ້ ແຕ່ສຸດທ້າຍສາວອານຽງກໍມາຫຼິ້ນເດີ. ນີ້ສາມຄົນຜູ້ສາວຢູ່ນີ້ເດີ ມີແຕ່ໜ້າຮັກທຸກຄົນ. ອັນນີ້ກໍເປັນສາວອານຽງເດີທຸກຄົນ. ສາວອານຽງ ຖາມສາວອານຽງໄດ້ບໍ່? ໄດ້. ສາວອານຽງຍັງໂສດບໍ່? ຍັງໂສດ. ຈັກເປີເຊັນ? 100. 100%. ແມ່ນ. ໂອ້ ທຸກຄົນ ແລ້ວສາວອານຽງຢາກໄດ້ແຟນອາຍຸຈັກປີ? ເທົ່າໃດກໍໄດ້. ເທົ່າໃດກໍໄດ້. ແມ່ນ. ແຕ່ພໍຈິງໃຈກໍພໍເນາະ. ແມ່ນ. ເອົາເດີທຸກຄົນ ສາວອານຽງບອກວ່າ ແບບໃດກໍໄດ້ເດີ ບໍ່ເລືອກ ຖ້າມັນເລືອກ ເພາະວ່າຢ້ານເຂົາຫຼາຍໃຈເນາະ. ແມ່ນ. ນີ້ທຸກຄົນ ໝູ່ບ້ານສາວສຸກບາງຄົນກະເອົາເຂົ້າຢູ່ພູທຸກຄົນ ອ່ອງເລີຍທຸກຄົນ ເບິ່ງ ຢູ່ບ້ານເຮົາກໍແບບນີ້ທຸກຄົນ ບໍ່ມີຫຍັງຫຼາຍ. ເອົາ ທຸກຄົນ ຕອນນີ້ສາວສຸກກະຊິປິດຄລິບກ່ອນເດີ ຄລິບໜ້າພໍ້ກັນໃໝ່. ໃຜຢາກເຫັນວິຖີສາວສຸກຫາຢູ່ຫາກິນທຸກຄົນ ກະຝາກຕິດຕາມ ຝາກກົດໄລກົດແຊສາວສຸກເດີ. ດຽວສາວສຸກກະຊິພາ FC ທຸກຄົນມາຫາກິນນຳກັນເດີຈ້າ. ຕອນນີ້ສາວສຸກກະຊິປິດຄລິບກ່ອນເດີ. ຂອບໃຈ ບາຍບາຍ.